ເຈົ້າ ສະບາຍດີ. ມື້ນີ້ຕອນເຊົ້າວັນທີ 22 ເນາະ ທີ່ແຂວງອຸດົມໄຊໄດ້ມີການຕັກບາດຢາດນ້ຳເນາະ ຕັກບາດ ມີພະສົງສາມະເນນທັງໝົດມີ 70 ອົງເນາະ ຖືວ່າອ້ອມຕົວເມືອງອຸດົມໄຊເນາະ ຖືວ່າບັນຍາກາດນີ້ມີຄວາມຟົດຟື້ນພໍສົມຄວນ ໂດຍປະຕິບັດຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາເນາະ. ຄ່ອຍປ້ອນ ຄ່ອຍປ້ອນເດີ ແຍກເຂົ້າ ແຍກເຂົ້າໜຸ່ມເນາະ ໄປໃກ້ມັນຊິລຳບາກໜ້ອຍໜຶ່ງ. ຄົນຫຼາຍເນາະ ບໍ່ເຄີຍມີມາ ດົນໆເທື່ອໜຶ່ງເດ້ ດົນມີເທື່ອໜຶ່ງ. ເຄື່ອນຂຶ້ນມາ. ເກັບພາບງາມໆກ່ອນ. ໂອ້ ເກັບພາບອາຈານ.